ເທິງໆ ມັນມີຫຍັງກໍ ມັນຊິເປັນຈຸດຊົມວິວເນາະ. ບໍ່ ແຕ່ບໍ່ບັນທຶກກໍໄດ້. ເພາະວ່າເລື່ອງນີ້ມັນເປັນເລື່ອງ ມັນເປັນເລື່ອງລັບ ມັນບໍ່ຢາກເປີດເຜີຍ. ແຕ່ວ່າເວົ້າໃຫ້ຟັງໄດ້ ແຕ່ວ່າບັນທຶກເອົາບໍ່ໄດ້. ໄຟໄໝ້ແລ້ວ ໄຟໄໝ້ແລ້ວເນາະ. ເລື່ອງຫັ້ນ ເລື່ອງລັບນັ້ນ ທາງກໍບໍ່ດີແລ້ວ ຂົວກໍຄັນໄດກໍຫັກເດ້. ໂອ້ ລົມນ້ຳຖ້ວມ ແຕ່ເກົ່າມີຄັນໄດງາມແທ້ເດ້. ແຕ່ເກົ່າມີຄັນໄດງາມ ແຕ່ເກົ່າເຮົາກໍຍັງຂ້ວມຢູ່ຕະຫຼອດ ເວລານ້ຳຂຶ້ນມາແລ້ວກໍ ຄືເຮົາສາກຄັນໄດແລ້ວ ຈົນວ່າເຈັດມື້ເຮົາຍ່າງບໍ່ໄດ້ ມັນໜັກກະຕຸງກະໂຕຫິ້ວ. ແມ່ນແຫຼະ ໜັກໃນກະຕຸງກະໂຕ ຫິ້ວປູນຂຶ້ນແຕ່ພີ້ແຫຼະ ຂຶ້ນໄປເທິງ. ທີ່ນີ້ລະເປັນເມືອງປຽງຈານເດ້ ປຽງຈານນະຄອນລາດ. ຢູ່ສະໄໝຍຸກສີໂຄດຕະບອງ ຢູ່ໃນສະໄໝຍຸກຂອງພະເຈົ້າໄຊຍະເສດຖາ 400 ປາຍປີ ໂອ້ ທີ່ວ່າເພິ່ນມາຕັ້ງ ຫຼັງຈາກເພິ່ນມາຕັ້ງຖິ່ນຖານະສະຖານທີ່ແຫ່ງນີ້ແລ້ວ ມັນຊິມີທາດຢູ່ໃນວັດ ມັນຊິມີທາດຢູ່ໃນວັດ ທີ່ວ່າເພິ່ນຕັ້ງຂຶ້ນ ມັນມີສິນ ຕອນນັ້ນຕົ້ນໂພຢູ່ໃນວັດ ເກີດກ່ອນພະທາດນີ້. ໂອ້ ເອົາເລີຍ ຢູ່ເທິງພຸ້ນບໍ່? ເອົາເລີຍ ເອົາເລີຍ ທາດຢູ່ໃນວັດພຸ້ນ ແລ້ວເຈົ້າຂີ່ກາຍໄປນີ້ ຢູ່ວັດໃສ? ວັດບ້ານເຮົານີ້ແຫຼະ ຂີ່ເຂົ້າໄປແລ້ວກໍມີວັດ ແລ້ວກໍມັນມີທາດແຕ່ກີ້. ໂອ້ ພ້ອມທາດຫຼວງພຸ້ນໃດ໋ ທາດຢູ່ວັດ ທາດຢູ່ໃນວັດຫັ້ນໃດ໋. ໂອ້ ຊິເຂົ້າໄປເບິ່ງກ່ອນ. ສ່ວນໃຫຍ່ທາງໃນເມືອງເຂົາເຈົ້າຊິບໍ່ ເຂົາຍັງບໍ່ຮູ້ ເຂົາເຈົ້າຍັງບໍ່ຮູ້ ເພາະວ່າຮັບຮູ້ຂະໜາດຄົນໃນບ້ານເຮົາແທ້ໆ ກໍຍັງ ດ້ານດີກໍຄັນບໍ່ໃສ່ໃຈອີ່ຫຼີກໍບໍ່ຮູ້ ເຂົາມັກໄປບົນບານສານກ່າວ ເຂົາມັກໄປກ່ຽວກັບກາບໄຫວ້ສັກກາລະບູຊາແບບນີ້ນະ. ໂອ້ ຢູ່ໃນວັດມັນຕ້ອງກາຍໂຕນີ້ໄປ ມັນຕ້ອງກາຍພວກນີ້ໄປ ກາຍນີ້ໄປຈັກໜ້ອຍແຫຼະ ປະມານ 100-200 ແມັດນີ້ບໍ ຂີ່ກາຍໄປ ແລ້ວມັນຊິມີສາມແຍກ ກາຍຢູ່ໃນບ້ານນີ້ແຫຼະ. ມັນກໍຢູ່ໃນບ້ານ ພ້ອມກັບທາດຫຼວງພຸ້ນເນາະ. ແມ່ນລະ ຄາດກະວ່າເນາະ. ໂອ້ ບໍ່ໄດ້ຊິໄປກາບໄຫວ້ ຄືສີໂຫ ສັງທອງ ສິນໄຊ ຢູ່ນັ້ນ ແຕ່ໃນສະໄໝຍຸກການກ່ອນນັ້ນ ກຸ່ມນີ້ແຫຼະຊິຮູ້ຈັກພາສາ ພວກພາສາສັດ. ໃນສະໄໝການກ່ອນມັນມີວິຊົງວິຊາເດ້ ຄົນເຈັດແປດສອກຂຶ້ນໄປ. ໂອ້ ໂອ້ ກໍເຮົາຈັ່ງວ່າຈັ່ງຄົ້ນພົບເຫັນກະດູກກະດຽວ ທີ່ວ່າເປັນຄົນກະດູກຄົນຮຸ່ນໃຫຍ່ ຮຸ່ນໃຫຍ່. ເພາະວ່າມັນຍັງບໍ່ເປື່ອຍ ສະໄໝເຈັດສອກ ກະດູກມັນກໍຍັງບໍ່ເປື່ອຍກໍມີ. ບໍ່ ຢູ່ນີ້ບໍ່? ມັນກໍມີ ມັນກໍເຄີຍມີຄືກັນ. ໃນສະໄໝກ່ອນມັນເປັນຄົນຮຸ່ນໃຫຍ່ເດ້ ໃນສະໄໝນັ້ນມັນມີແຕ່ດາບກັບຈອມຕຽງ ກັບຫໍທະນູ. ຖ່າຍທຳນີ້ແຫຼະ ເຂົາເຈົ້າສົງພະຖ້ຳນັ້ນແຫຼະມາເດີ ຖ້ຳຕົວໃດ? ຖ້ຳຕົວເທິງພຸ້ນ ຖ້ຳງົວຫັ້ນບໍ? ບໍ່ ຖ້ຳບ້ານເຮົາ. ໂອ້ ມື້ໃດ? 15 ຄ່ຳ 15 ຄ່ຳບໍ? ເຂົາເຈົ້າສົງແລ້ວ ໄດ້ສົ່ງຕອນໃດວະ? ຕອນບ່າຍ 15 ຄ່ຳ ເດືອນ 6 ເຮົານີ້ເນາະ. 15 ຄ່ຳຊິມານີ້ເນາະ. 15 ຄ່ຳ. ມື້ນັ້ນເນາະ. ມາຖ່າຍໄປນີ້ຄັກເລີຍຕົວນັ້ນ. ເພາະວ່າຄົນຊິຫຼາຍ. ຜູ້ໃດຊິມາ ເພາະວ່າຄົນໃນເບິດບ້ານແລ້ວ ເຮົາກໍໄດ້ມາຮ່ວມພິທີ. ບ້ານດຽວກັນ ໄຫວ້ສັກກາລະບູຊາ. ໂອ້ ມາໂລດ ຄົນແກ່ ເຈົ້າມາກໍອອກອັນ ໂອ້ ມື້ນີ້ກໍຖືວ່າໄດ້ຄວາມຮູ້ຫຼາຍ. ເປັນຫຍັງຄືອັນສົງພະຊ່ວງນີ້ ເຮົາບໍ່ເຂົ້າໃຈ. ເດືອນ 6 ເດືອນ 6 ລະສົງພະຖ້ຳເດ້ ສົງພະຖ້ຳເນາະ. ເຊົ້າລະສົງພະຖ້ຳນັ້ນ ຕອນແລງມາລະສົງພະຖ້ຳນີ້. ແລ້ວຖ້ຳນີ້ລະໄປຖ້ຳນັ້ນ ມັນມີສາມ ມີສາມຖ້ຳເນາະ. ຖ້ຳຂາມໄປໜ້ອຍໜຶ່ງ ຖ້ຳຂາມນີ້ບໍ? ຖ້ຳຂາມ ແລ້ວກໍເຈົ້າຊິຫຼິ້ນຂີ້ຕົມ. ໂອ້ ອອກມາແລ້ວຫຼິ້ນຂີ້ຕົມດຽວ ແບບບຸນບັ້ງໄຟ. ບຸນບັ້ງໄຟກໍວັນທີ 10 ບຸນບັ້ງໄຟກ່ອນ 18 ນີ້ ຊິເຂົ້າມາ ສົງພະນຳຫຼັງ ວັນທີ 18 ບຸນບັ້ງໄຟ. ບໍ່ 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 ເຂົາເຈົ້າແລ້ວບຸນບັ້ງໄຟ ເຂົາເຈົ້າຈັ່ງເຮັດ. ບໍ່ ມື້ດຽວ ກະໂຕມື້ດຽວ ມື້ວັນເສົາ. ມື້ດຽວນັ້ນນະ. ບໍ່ແມ່ນ 15 ຄ່ຳຈຶ່ງໄດ້ເຮັດ. ອັນນີ້ ສະບາຍດີ ມື້ນີ້ເຮົາຊິພາມາຊົມພະທາດໂພສີ ຕັ້ງຢູ່ບ້ານຖ້ຳ ເມືອງທ່າແຂກ ແຂວງຄຳມ່ວນ ຕັ້ງຢູ່ອັນວັດໂພສີລາ ວ່ານ້ອຍນັກຄົນທີ່ຈະຮູ້ວ່າຄວາມເກົ່າແກ່ຂອງພະທາດນີ້ອາຍຸຫຼາຍປານໃດ ເພາະວ່າອາຍຸ ພະທາດນີ້ສ້າງຂຶ້ນໃນປີ ຄ.ສ. 1569 ຫາ 170 ສ້າງໂດຍເຈົ້າຊາຍເສດຖາທິລາດ ພ້ອມບ່າວໄພ່ລາຊະດອນ. ຖືວ່າພະທາດນີ້ກໍມີຄວາມເກົ່າແກ່ຫຼາຍ. ດຽວຊິພາເບິ່ງຊົມ ຮູບພາບພາຍນອກ ເຮົາກໍຫາກໍຮູ້ໄດ້ວ່າ ນີ້ແມ່ນຊື່ເຕັມຂອງພະທາດເພິ່ນ ພະທາດໂພສີບ້ານຖ້ຳ ສ້າງຂຶ້ນໃນປີ ຄ.ສ. 1569 ຫາ 70 ສ້າງໂດຍເຈົ້າຊາຍເສດຖາທິລາດ ພ້ອມບ່າວໄພຮ່ລາດສະດອນ. ໂອ້ ມັນທຳມະດາ ມີຄວາມເກົ່າແກ່ ແລະ ກໍມີຄວາມສັກສິດ ເພາະວ່ານ້ອຍນັກທີ່ຄົນຈະຮູ້ວ່າພະທາດນີ້ມີຄວາມເກົ່າແກ່ຫຼາຍປານໃດ. ເຮົາກໍຖືວ່າເປັນໂອກາດດີທີ່ໄດ້ມາເຫັນ ຕາມຊາວບ້ານເລົ່າວ່າ ໃນພະທາດນີ້ກໍຈະມີກະດູກຊ້າງ ຖ້ານາຍຊ່າງເພິ່ນຈະສ້າງພະທາດກວມ ຖ້າຜິດພາດປະການໃດກໍຂໍໂທດຂໍອະໄພເດີ ຕາມຄຳເລົ່າຂອງຊາວບ້ານ. ບ້ານຖ້ຳນີ້ຖືວ່າມີສະຖານທີ່ສັກສິດຫຼາຍ ທີ່ເຮົາບໍ່ທັນໄດ້ໄປຄົບ. ນີ້ແມ່ນບັນຍາກາດພາຍໃນວັດ. ກະອ້ອມຮອບດ້ວຍພູຜາ. ກໍຖືວ່າເປັນມື້ໂຊກດີມື້ໜຶ່ງທີ່ເຮົາໄດ້ມາເຫັນພະທາດເກົ່າແກ່ອີກບ່ອນໜຶ່ງຂອງລາວເຮົາ. ສຳລັບໃຜມາຂໍກາບຂໍພອນ. ສຳລັບຄລິບນີ້ກໍສະບາຍດີ. ນອກຈາກການພາຊົມພະທາດແລ້ວ ເຮົາກໍຊິພາເບິ່ງບັນຍາກາດພາຍໃນວັດວ່າເປັນຈັ່ງໃດ. ມາຫຍັງຫຳ? ມາຫຼິ້ນ. ຄັກເລີຍ ມາຫຼິ້ນ. ມາຫຼິ້ນທຸກມື້ບໍ່? ໂດຍ. ໂອ້ ດີແຫຼະ ມາຫຼິ້ນຢູ່ວັດ ບໍ່ຕິດໂທລະສັບຢູ່ເຮືອນ.